ສະບາຍດີທຸກຄົນ. ມື້ນີ້ກໍຊິມາຕອບຄອມເມັນເພິ່ນເນາະ ເລື່ອງທີ່ວ່າລົງເຟສໄປມື້ນັ້ນ ທີ່ວ່າມີລົດຮັບໃຊ້ເວລາບໍ່ທັນລົດທັນຫຍັງຫັ້ນເນາະ. ເພິ່ນວ່າຄືບໍ່ໃສ່ເບີໂທ ເພິ່ນວ່າ. ມື້ນີ້ຊິມາບອກເບີໂທເດີພີ່ນ້ອງເດີ ເພື່ອໝູ່ເພື່ອນມາແຕ່ກຸງເທບ ຫຼືວ່າບໍ່ທັນລົດ ບໍ່ທັນລົດກັບບ້ານແບບນີ້. ອັນນີ້ຮັບສະເພາະແຕ່ໃນທົ່ວສະຫວັນນະເຂດເດີພີ່ນ້ອງ ບໍ່ໄດ້ສົ່ງຂ້າມດ່ານເດ້ ບໍ່ໄດ້ສົ່ງຂ້າມຝັ່ງມຸກ ມີແຕ່ວ່າສົ່ງຮອດດ່ານ ໄປຮັບໄປສົ່ງຮອດດ່ານ. ແຕ່ວ່າເລື່ອງຄ່າລົດນີ້ກໍຊິບໍ່ແພງເດີພີ່ນ້ອງ. ປົກກະຕິລົດທົ່ວໄປ ລົດຮັບຈ້າງເພິ່ນທົ່ວໄປກໍຊິແພງຢູ່ ແຕ່ວ່າອັນນີ້ເຮົາບໍ່ໄດ້ເອົາໜັກຂະໜາດນັ້ນເນາະ ເອົາໄວ້ແກ້ເວລາຈຳເປັນຊື່ໆ ເວລາທີ່ວ່າໝູ່ເພື່ອນມາຈາກກຸງເທບຫັ້ນນະ ບໍ່ຢາກຂີ່ລົດໂດຍສານແບບນີ້ກະ ເຮົາກະສາມາດໄປຮັບໄປສົ່ງໄດ້ເນາະ ເພາະວ່າມັນກະບໍ່ໄກຫັ້ນນະ ສະຫວັນນະເຂດ. ຢ່າງວ່າໄປເຊໂປນ ເຊໂປນນີ້ກະລົດເຮົາມັນເປັນລົດສີ່ປະຕູ ທາງຫຼັງກະໃສ່ເຄື່ອງໄດ້ເນາະທຸກຄົນເນາະ ໃສ່ເຄື່ອງໄດ້ ເປັນລົດສີ່ປະຕູ ນັ່ງໄດ້ຢູ່ປະມານຫ້າຄົນຫົກຄົນນີ້ແຫຼະ. ຖ້ານັ່ງຫຼາຍນີ້ກະຊິໝົດຫຼາຍຢູ່ ທາງຫຼັງກະຊິໝົດຢູ່. ບາງທີຫຼາຍຄົນມາຫຼາຍຄົນກະອອກກັນຄົນລະ 200-300 ຈັ່ງຊີ້ກະຊິຖືກ ແບບນັ້ນແຫຼະ. ກະເລີຍບອກວ່າ ມື້ນີ້ກະຊິມາບອກເບີໂທ ແລ້ວກະຕອບຄອມເມັນເພິ່ນເນາະ. ຫຼາຍຄົນເພິ່ນກະບອກວ່າສົນໃຈ ບາງທີກະໄປທາດໂພນ ໄປທາດໂພນກະບໍ່ໄກດອກ. ມັນຈະມີສອງຂໍ້ນະທຸກຄົນ. ໜຶ່ງ ຂໍ້ໜຶ່ງ ຖ້າແບບເໝົາໄປ ເໝົາໄປ ແບບວ່າບໍ່ຕ້ອງກັບ ກະຊິຖືກ. ຖ້າວ່າໄປນຳກັບນຳລະ ແບບວ່າໄປທ່ຽວເປັນມື້ແບບນີ້ກະຊິອີກລາຄາໜຶ່ງຫັ້ນນະ. ໄປເຊໂປນ ເຊໂປນຈັກກິໂລພີ່ນ້ອງ? ເຊໂປນນີ້ 300 ກວ່າໂລເດ້. ເພາະວ່າ 300 ກວ່າໂລນີ້ກະໄກເຕີບເລີຍ 300 ກວ່າໂລ. ປະມານ 350 250 ຫຼື 300 250 ໂລ ຕີໄປ 250 ໂລ ປະມານນັ້ນແຫຼະພີ່ນ້ອງ. ຖ້າສົມມຸດວ່າຊິໄປເຊໂປນ ຈາກສະຫວັນໄປເຊໂປນ ແບບຊີ້ ເຮົາກໍສາມາດໄປສົ່ງໄດ້ເນາະ ຫຼາຍຄົນອອກກັນແບບນີ້ ກໍຊິໄດ້ຈ່າຍຖືກແດ່ນະ ເພາະວ່າຫຼາຍຄົນອອກກັນ ມາບໍ່ທັນລົດທັນຫຍັງ ຫຼືວ່າຢາກກັບໄວແບບນີ້ ກໍຕິດຕໍ່ມາເດີພີ່ນ້ອງເດີ. ເບີໂທກໍ 020 92321587 ແລ້ວຊິຂຽນບອກຕາມອັນໜ້າຈໍອີກລອບໜຶ່ງເດີທຸກຄົນເດີ. ມື້ນີ້ກໍມາຕອບເລື່ອງເບີໂທ ແລ້ວກະເລື່ອງລາຄາເນາະ. ລາຄານີ້ກະແຊັດມາຕາມໄດ້ ຕາມເບີໂທນັ້ນແຫຼະ ໂທຖາມກ່ອນເດີພີ່ນ້ອງ. ແຕ່ວ່າກໍຊິບໍ່ແພງ ຄືວ່າແຫຼະ ບໍ່ແພງ ເຮົາກໍເຫັນໃຈຄົນທຳງານເນາະ ບາງທີມາກໍຢາກກັບໄວແບບນີ້ນະ. ເພາະວ່າຕົວເອງກໍເມື່ອກ່ອນກໍສ່ວນຫຼາຍກໍມີແຕ່ເໝົາໄປ ມາຄ່ຳແບບນີ້ແລ້ວກໍເໝົາ ບ້ານໃກ້ໆແດ່ ເມືອງຈຳພອນ ສອງຄອນ ແບບນີ້ ໃກ້ໆ ແຖວດົງເຫັນ ແຖວນີ້ກໍນະ ໄປໝົດນະພີ່ນ້ອງ. ອາດສະພອກ ອາດສະພອນ ເຮົາໄປໝົດເລີຍ ທົ່ວສະຫວັນນະເຂດ ເພາະວ່າມັນກໍບໍ່ໄກ ບໍ່ໄກຫັ້ນນະ ພໍດີໄປພໍດີມາເນາະທຸກຄົນເນາະ. ເຮົາກໍບໍ່ໄດ້ຮັບເໝົາຫຼາຍ ແບບວ່າບໍ່ໄດ້ໄປໄກ ໄປສະເພາະແຕ່ວ່າແຂວງຕົວເອງແບບນັ້ນແຫຼະ. ຝາກທຸກຄົນກົດໄລກົດແຊໃຫ້ແດ່ເດີ ມີຫຍັງກໍຄອມເມັນມາເດີພີ່ນ້ອງເດີ. ກົດໄລກົດແຊອອກໄປບອກໝູ່ບອກຄູ່ ຫຼາຍໆຄົນຊິໄດ້ຮູ້ວ່າ ມີລົດແບບນີ້ໃດ ແບບນັ້ນໃດ ແລ້ວກໍຕິດຕໍ່ມາເນາະທຸກຄົນເນາະ. ຂອບໃຈເດີທຸກຄົນເດີ ຂອບໃຈ.